ເຈົ້າ ກາບສະບາຍດີພໍ່ແມ່ພີ່ນ້ອງເໝິດສູ່ຄູ່ສູ່ຄົນ ທ່ານຜູ້ຊົມເອີຍ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວທິດ Channel ຫຼືວ່າບ່າວທິດເມືອງພີນ ຄົນເກົ່າຄົນເດີມເດີພີ່ນ້ອງເດີ. ບ່າວທິດມີຊ່ອງ YouTube ສອງຊ່ອງເນາະທ່ານຜູ້ຊົມ ຄືຊ່ອງບ່າວທິດ Channel ກັບບ່າວທິດເມືອງພີນເນາະທ່ານຜູ້ຊົມ. ມື້ນີ້ຈຸດປະສົງຂອງເຮົາຄືມາເອົາເສື້ອໃຫ້ພໍ່ລີເພິ່ນຢູ່ທີ່ເຮືອນເພິ່ນຫັ້ນແຫຼະທ່ານຜູ້ຊົມເອີຍ. ມາຄົນດຽວຕອນຍາມແລງເນາະ ແຕ່ວ່າມາກໍຍັງບໍ່ພົບພໍ້ເພິ່ນຢູ່ ພີ່ນ້ອງເອີຍ ບໍ່ພົບພໍ້ພໍ່ລີ ເຫັນແຕ່ເຮືອນໄຂປະຕູປະໄວ້ ສົງໄສໄປອາບນ້ຳຢູ່ທ່ານຜູ້ຊົມເອີຍ ເອີ້ນຫາກໍບໍ່ຕອບເນາະ. ເຮືອນພໍ່ລີບ່າວທິດເຄີຍຖ່າຍໃນຫຼາຍໆເດືອນກ່ອນແລ້ວທ່ານຜູ້ຊົມເອີຍ ແຕ່ວ່າຍັງບໍ່ມີ FC ເພິ່ນຊ່ວຍເຫຼືອຢູ່ທ່ານຜູ້ຊົມ. ໝົດໃນໝູ່ບ້ານນີ້ກໍຢາກວ່າເພິ່ນນີ້ແຫຼະທຸກຍາກກວ່າໝູ່ໃນໝູ່ບ້ານປະສົມໄຊ ເມືອງພີນ ແຂວງສະຫວັນນະເຂດເດີທ່ານຜູ້ຊົມເດີ. ເປັນຫຍັງຈຶ່ງວ່າຈັ່ງຊັ້ນເນາະທ່ານຜູ້ຊົມ ເພິ່ນນີ້ ຊິຂໍເລົ່າເລື່ອງໜ້ອຍໜຶ່ງທ່ານຜູ້ຊົມເອີຍ ເພິ່ນເປັນຄົນຕ່າງຖິ່ນຕ່າງແດນມາຢູ່ບ້ານເພິ່ນເມືອງເພິ່ນວ່າຊັ້ນຊະ ບໍ່ແມ່ນບ້ານຖິ່ນຖານບ້ານເກີດຈາກພໍ່ແມ່ເພິ່ນ ມີດິນຕອນຫຍ້າ ມີດິນດອນຕອນຫຍ້າໃຫ້ເປັນຊັບສິນ ເປັນຫຍັງເຂົາເອີ້ນ ເປັນມູນຫັ້ນນະ ເພິ່ນບໍ່ມີພີ່ນ້ອງເອີຍ. ແລ້ວເພິ່ນມາຂໍຕັ້ງຢູ່ທາງຢູ່ບ້ານປະສົມໄຊເນາະ ແລ້ວບັດນີ້ດິນເພິ່ນກໍເປັນດິນຂອງຄົນອື່ນອີກພີ່ນ້ອງເອີຍ. ແລ້ວໃນຊ່ວງໄລຍະນັ້ນບ່າວທິດເຂົ້າມາຖ່າຍແລກໆ ແລະມີແມ່ເພິ່ນ ແມ່ລັດຕະນະເພິ່ນຊ່ວຍຊື້ດິນໃຫ້ເນາະພີ່ນ້ອງ ໄດ້ດິນແລ້ວຕອນນີ້ທ່ານຜູ້ຊົມເອີຍ. ດິນກັບຫ້ວຍກໍຈັກວ່າພໍດີຕັ້ງເຮືອນຫັ້ນແຫຼະທ່ານຜູ້ຊົມເອີຍ ປະມານ 20 ແມັດຫາ 10 ແມັດ ປະມານນີ້ທ່ານຜູ້ຊົມເອີຍເນາະ. ຊື້ໃຫ້ເພິ່ນແລ້ວເນາະ ແຕ່ວ່າຕອນນີ້ເພິ່ນບໍ່ມີເຮືອນຢູ່ວ່າຊັ້ນຊະ ເຮືອນເພິ່ນຊິລົ້ມແລ້ວທ່ານຜູ້ຊົມເອີຍ ໄຟຟ້າກໍບໍ່ມີ ເຮືອນກໍບໍ່ແໜ້ນໜາຖາວອນ ຊື້ເຂົ້າມາໄວ້ຫຼາຍເພິ່ນກໍລັກ ຊື້ອີ່ຫຍັງຕ່າງໆຫັ້ນນະ ເປັນປະເພດຂອງຢູ່ຂອງກິນ ແຜງໂຊລາເຊວ ໂຄມເນາະ ເປັນມີດເປັນພ້າ ໂຕໃດດີໆ ປະໄວ້ໃນເຮືອນເພິ່ນກໍລັກພີ່ນ້ອງເອີຍ ຂີ້ລັກເພິ່ນລັກ ເພິ່ນເວົ້າໃຫ້ຟັງຫຼາຍເທື່ອແລ້ວ ເພິ່ນເວົ້າໃຫ້ບ່າວທິດຟັງພີ່ນ້ອງເອີຍ. ຄືເຮືອນເພິ່ນເທົ່າທີ່ເຫັນຕາມສະພາບແວດລ້ອມທ່ານຜູ້ຊົມເອີຍ ເຂົ້າທາງເທິງກໍໄດ້ວ່າຊັ້ນຊະ ປະຕູກໍບໍ່ແໜ້ນໜາຖາວອນເນາະ. ບາດນີ້ຄົນແຖວນີ້ມັນກໍມີຄົນຂີ້ລັກແດ່ ມີຄົນຈິດໃຈຂີ້ຫູດສາມານຫັ້ນນະພີ່ນ້ອງເອີຍ ຄິດຄັບແຄບເນາະ ຫາລັກຂອງເພິ່ນຂອງໂຕ ເພິ່ນກໍຊິເຮັດຈັ່ງໃດ ພໍ່ລີເພິ່ນກໍທຸກຍາກ ບໍ່ມີທຶນມີຮອນ ຕົ້ນທຶນຊີວິດມັນຕ່ຳວ່າຊັ້ນຊະ ດິນດອນຕອນຫຍ້າທີ່ຈະທຳມາຫາກິນກໍບໍ່ມີພີ່ນ້ອງເອີຍ ໄປອາໄສໄປຫາຮັບຈ້າງຮັບບາຍ ເປັນກຳມະກອນເພິ່ນ ແບກເຂັນສາມລໍ້ ແບກຫາມປູນ ກໍ່ເຮືອນກໍ່ຊານ ຂຸດຂຸມວິດເນາະ ເພິ່ນເຮັດອາຊີບ ໄປຫາຮັບຈ້າງແຕ່ລະມື້ ພໍໄດ້ຊື້ເຂົ້າກະປ໋ອງໜຶ່ງ ໂລໜຶ່ງ 2 ໂລ 3 ໂລ ຊື້ປາທູມາປີ້ງກິນ ເພິ່ນຢູ່ກັບລູກເພິ່ນສອງຄົນເນາະພີ່ນ້ອງ. ລູກເພິ່ນກໍມີຢູ່ ຜູ້ຍິງກໍມີໄດ໋ທ່ານຜູ້ຊົມ ແຕ່ວ່າໄປທຳງານຢູ່ໄທ ແຕ່ວ່າລູກເພິ່ນບໍ່ມາເລີຍທ່ານຜູ້ຊົມເອີຍ. ກໍເພິ່ນກໍຝາກເງິນມາໃຫ້ຢູ່ເນາະ ພໍໄດ້ຊື້ກິນ ແຕ່ວ່າມັນກໍຄືວ່າແຫຼະ ເພິ່ນໄປທຳງານຢູ່ໄທ ຄັນຖືກບ່ອນດັບບ່ອນດີ ມີເຈົ້ານາຍດີ ມີບ່ອນອາຊີບດີໆ ປະຢັດເງິນຄຳໄດ້ ກໍຊິມີທຶນມີຮອນ ມີເງິນມີຄຳມາເຮັດເຮືອນເຮັດຊານໃຫ້ພໍ່ໃຫ້ແມ່ເນາະ. ແຕ່ວ່າບໍ່ຮູ້ຄືກັນວ່າເພິ່ນເຮັດວຽກຈັ່ງໃດ ລູກເພິ່ນກໍບໍ່ໄດ້ເງິນວ່າຊັ້ນຊະ ຄືຊິແມ່ນເພິ່ນກໍຊິໂຮມໄວ້ຕ່າງຫາກບໍ ເພິ່ນກໍຝາກມາໃຫ້ຊື້ເຂົ້າຊື້ນ້ຳກິນຢູ່ ໄດ້ຍິນນ້ອງແສງເພິ່ນເວົ້າໃຫ້ຟັງເນາະ. ຄືຕອນນີ້ບ່າວທິດມາຮອດເຮືອນພໍ່ສາລີເພິ່ນແລ້ວທ່ານຜູ້ຊົມ ແຕ່ວ່າບໍ່ພໍ້ເພິ່ນ ດຽວລໍຖ້າພໍ່ສາລີເພິ່ນມາພີ່ນ້ອງ ຊິສອບຖາມເພີ່ມເຕີມລາຍລະອຽດ ປັດຈຸບັນນີ້ໃຊ້ຊີວິດຈັ່ງໃດພີ່ນ້ອງ. ກໍໄດ້ຍິນເພິ່ນວ່າຢູ່ ໃຊ້ຊີວິດລຳບາກ ບໍ່ມີເຂົ້າກິນ ບໍ່ມີເງິນຈັກກີບແທ້ໆ ຊື້ເຂົ້າກິນພີ່ນ້ອງ ໄປຫາເລາະແຖວກາງບ້ານຂໍກິນນຳເຂົາພີ່ນ້ອງເອີຍ ພໍໄດ້ກິນຄາບເຊົ້າຄາບແລງວ່າຊັ້ນຊະ. ເພິ່ນທຸກອີ່ຫຼີໃດ໋ພີ່ນ້ອງເອີຍ ບໍ່ໄດ້ຕົວະໃດ໋ພີ່ນ້ອງ ບໍ່ເຊື່ອມາເບິ່ງໂລດ ຕາມສະພາບທຸກຍາກອີ່ຫຼີອີ່ຫຼໍຜູ້ນີ້ນະພີ່ນ້ອງເອີຍ. ແລະມື້ນີ້ບ່າວທິດມີຂອງຕ້ອນຂອງຝາກມາໃຫ້ຢູ່ພີ່ນ້ອງ ມີເປັນເສື້ອ ເປັນເສື້ອສອງໂຕທ່ານຜູ້ຊົມເອີຍ ຢູ່ໃນນີ້ເນາະ ເປັນເສື້ອແຂນສັ້ນໄວ້ເພິ່ນນຸ່ງພີ່ນ້ອງເອີຍ. ແຕ່ວ່າຖ້າເພິ່ນມາກ່ອນ ມາຮອດກໍບໍ່ເຫັນເຈົ້າຂອງ ແລະກ່ອນໃນໄລຍະນີ້ທີ່ວ່າບ່າວທິດລໍຖ້ານະ ບ່າວທິດຈະຖ່າຍບັນຍາກາດຮອບໆເຮືອນເພິ່ນໃຫ້ເພິ່ນ ເຮືອນເພິ່ນໃຫ້ຟັງວ່າຊັ້ນຊະ. ຄືເສົາເຮືອນນີ້ເພິ່ນໄດ້ແລ້ວເດີ ພໍ່ລີນະ ເສົານະ ຫົກເສົາພຸ້ນພີ່ນ້ອງເອີຍ ແມ່ລັດຕະນະເພິ່ນຊື້ໃຫ້ເນາະ. ແຕ່ວ່າເພິ່ນນັ້ນບໍ່ມີນີ້ ກໍຄືໄມ້ເສັ້ນເນາະ ສັງກະສີ ອຸປະກອນໃນການເຮັດເຮືອນວ່າຊັ້ນຊະ. ເພິ່ນໜ້າຈະເຮັດເອງ ເຮັດເອງກໍໄດ້ເນາະ ເພິ່ນໜ້າຈະເຮັດເອງ ເຮັດເອງກໍໄດ້. ຄະແນນວ່າມີຄົນຊື້ໄມ້ ຊື້ຕະປູ ຊື້ສັງກະສີໃຫ້ວ່າຊັ້ນຊະ ພໍໄດ້ເປັນຫຼັງໃໝ່ ແລ້ວກໍຝາແອ້ມແໜ້ນໜາຖາວອນ ທີ່ວ່າຂີ້ລັກເຂົ້າບໍ່ໄດ້ ໃສ່ກະແຈຮຽບຮ້ອຍນະ ປະມານນັ້ນພີ່ນ້ອງ. ຫຼັງນ້ອຍກໍຢ່າພີ່ນ້ອງ ຄະແນນເຮືອນຢ່າຮົ່ວ ເຮືອນຢ່າເຊ ເປັນເຮືອນແໜ້ນໜາຖາວອນ ຄົນຂີ້ລັກເຂົ້າບໍ່ໄດ້ວ່າຊັ້ນຊະ. ອັນນີ້ນີ້ມົນເຂົ້າເລີຍເດ້ທ່ານຜູ້ຊົມເອີຍ ເຂົ້າທາງນີ້ກໍໄດ້ນີ້ ເຫັນບໍ່ພີ່ນ້ອງ ເຂົ້າທາງນີ້ກໍໄດ້ ທາງເທິງກໍໄດ້ທ່ານຜູ້ຊົມ. ມັນແບບເພິ່ນຊື້ເຂົ້າມາໄວ້ກໍຖືກຂີ້ລັກວ່າຊັ້ນຊະ ຊື້ແຜງໂຊລາເຊວມາໄວ້ກໍຖືກຄົນມາລັກເອົາໄປ. ເຂົາເອີ້ນວ່າທຸກເທົ່າໃດພັດແຮງຊ້ຳພີ່ນ້ອງເອີຍ ເປັນຕາອີ່ຕົນເພິ່ນຢູ່ພີ່ນ້ອງ. ບາດນີ້ກໍຄືວ່າແຫຼະເນາະ ເພິ່ນບໍ່ມີຫຼາຍອັນຫຼາຍຢ່າງທ່ານຜູ້ຊົມເອີຍ. ນ້ຳຊິອາບກໍບໍ່ມີໃດ໋ ຢູ່ນີ້ໃດ໋ ຕ້ອງໄດ້ໂຕ່ງເອົານ້ຳຝົນ ຄັນຝົນບໍ່ຕົກກໍຕ້ອງໄດ້ຍ່າງແຕ່ນີ້ໄປປະມານ 5 ຫຼັກ ໄປອາບນ້ຳຢູ່ນ້ຳສ້າງບໍ່. ເພິ່ນຍ່າງໄປເດ້ແຕ່ລະມື້ພີ່ນ້ອງ ບໍ່ມີລົດຈັກ ບໍ່ມີລົດຖີບ ລົດຖີບກໍເພແລ້ວ ໂຕທີ່ວ່າໄປແປງໃຫ້ຫັ້ນນະທ່ານຜູ້ຊົມເອີຍ. ລົດຈັກກໍບໍ່ມີເພິ່ນນະພີ່ນ້ອງເອີຍເນາະ ທຸກຍາກອີ່ຫຼີອະລໍ. ນີ້ ຈັກເພິ່ນໄປເກັບເອົາສັງກະສີມາແຕ່ໃສມາແອ້ມອີກແລ້ວພີ່ນ້ອງ ຝາເພິ່ນຂາດແລ້ວ ເພິ່ນເອົາສັງກະສີມາແອ້ມອີກເນາະ. ພໍ່ລີເພິ່ນນີ້ ຄວາມຂະຫຍັນຂອງເພິ່ນນັ້ນ ເພິ່ນບໍ່ມີຈັກຕັດຫຍ້າໃດ ແຕ່ວ່າແປນໝົດດຽວນີ້ພີ່ນ້ອງ. ທຳອິດນະ ບ່າວທິດເອົາຈັກຕັດຫຍ້າມາໃຫ້ເພິ່ນຕັດແຖວນີ້ພີ່ນ້ອງ. ແລ້ວຕອນນີ້ເພິ່ນປູກມັນອີກໄດ໋ທ່ານຜູ້ຊົມ. ເພິ່ນບໍ່ມີທຶນມີຮອນເນາະ ທີ່ວ່າຈະຈ້າງລົດຟອດມາໄຖດິນໄຖດອນຫັ້ນນະພີ່ນ້ອງ. ເພິ່ນຈະປູກແບບຊີ້ເລີຍທ່ານຜູ້ຊົມເອີຍ ປູກລົງແບບນີ້ເລີຍ ຂຸດເອົາແລ້ວກໍສະ ປັກເອົາ ເອົາ. ແຕ່ວ່າມັນເພິ່ນກໍປົ່ງໄດ໋ທ່ານຜູ້ຊົມ ປົ່ງໄດ໋ ແຕ່ວ່າຊິງາມຫຼືບໍ່ງາມນີ້ບໍ່ຮູ້ຄືກັນໂຕນີ້ເນາະ. ໂອເຄທ່ານຜູ້ຊົມ ດຽວໃນໂອກາດນີ້ກໍບ່າວທິດຊິຖ່າຍກ້ອງຫຼັງໃຫ້ເບິ່ງກ່ອນ ສະພາບເຮືອນຂອງເພິ່ນເນາະ ໃນ ເຮົາຈະລໍຖ້າເພິ່ນມາຈັກໜ້ອຍເນາະ. ບໍ່ຮູ້ວ່າເພິ່ນຊິມາຈັກໂມງທ່ານຜູ້ຊົມເອີຍເນາະ ແຕ່ວ່າລໍເບິ່ງກ່ອນ ຊິຖ່າຍກ້ອງຫຼັງໃຫ້ເບິ່ງກ່ອນເດີທ່ານຜູ້ຊົມເດີ. ຕິດຕາມຮັບຊົມນຳກັນພີ່ນ້ອງ. ຂອບຄຸນຫຼາຍໆທຸກຄົນທີ່ເຂົ້າຮັບຊົມຄລິບບ່າວທິດເດີ. ລໍລຸ້ນນຳກັນ ລໍຮັບຊົມນຳກັນເດີທ່ານຜູ້ຊົມເນາະ. ເປັນກຳລັງໃຈໃຫ້ບ່າວທິດແດ່ເດີພີ່ນ້ອງເດີ ກົດໄລກົດແຊ ກົດຕິດຕາມນຳກັນແດ່ທ່ານຜູ້ຊົມ. ຊ່ວງນີ້ບ່າວທິດບໍ່ໄດ້ໄປຖ່າຍຄລິບດົນແລ້ວທ່ານຜູ້ຊົມ ກໍເນື່ອງຈາກວ່າເຮົາຂາດເຂີນເງິນຄຳ ການໃນໄລຍະການເດີນທາງໄປແຕ່ນີ້ໄປຫາເຊໂປນກໍໄກເຕີບເດ້ພີ່ນ້ອງ. ປະມານ 40 ກວ່າຫຼັກ 50 ຫຼັກ ເຂົ້າໄປໃນໝູ່ບ້ານອີກພີ່ນ້ອງເອີຍເນາະ. ເງິນຄຳໃສ່ນ້ຳມັນລົດ ບາດນີ້ໄປເຮົາກໍຕ້ອງມີຂອງຕ້ອນຂອງຝາກ ໄປຖ່າຍຄລິບເພິ່ນກໍຕ້ອງມີເຄື່ອງຕ້ອນເຄື່ອງຝາກໃຫ້ເພິ່ນນັ້ນແຫຼະພີ່ນ້ອງເອີຍ. ເຮົາໄປລ້າໆກໍບໍ່ມີຫຍັງໃຫ້ ກໍລະອາຍທີ່ວ່າຈະຖ່າຍຄລິບນະທ່ານຜູ້ຊົມເອີຍ. ເພາະເຮົາບາງທີເຮົາກໍຊິໄປຖ່າຍວິຖີຊີວິດ ການອາບນ້ຳຂອງສາວໆແຖວແມ່ນ້ຳລຳເຊ. ຍຸງຫຼາຍອີ່ຫຼີທ່ານຜູ້ຊົມ ຍຸງກັດບ່າວທິດຫຼາຍອັນເທື່ອແລ້ວ. ດຽວຖ່າຍກ້ອງຫຼັງໃຫ້ເບິ່ງກ່ອນເດີພີ່ນ້ອງເດີ. ນີ້ເນາະພີ່ນ້ອງ ກໍຄືເຮືອນເພິ່ນຍັງຄືເກົ່າຄືເດີມ. ຫຼັກໂຕນີ້ເຊລົງໄປທາງພີ້ ອຽງຢູ່ປະມານຈັກອົງສາເດ້ເນາະພີ່ນ້ອງເອີຍ ອຽງຢູ່ ເສົາໂຕນີ້ເນາະ. ສັງກະສີນີ້ບໍ່ຕ້ອງຖາມຫາວ່າຮົ່ວແນ່ນອນທ່ານຜູ້ຊົມເອີຍ ມັນຫຼາຍປີແລ້ວເນາະ. ເພິ່ນເກັບເອົາສັງກະສີໂຕເກົ່າມາມຸງເອົາເດ້. ນີ້ໂຕນີ້ກໍອຽງເນາະທ່ານຜູ້ຊົມ. ກະຄລິບນີ້ກະຄືຊິຝາກເຖິງຜູ້ໃຫຍ່ໃຈບຸນນັ້ນແຫຼະພີ່ນ້ອງ ທີ່ວ່າໃຜມີຈິດໃຈສັດທາຢາກຊ່ວຍເຫຼືອເພິ່ນ ຢາກເຮັດເຮືອນເຮັດຊານຊ່ວຍເຫຼືອເພິ່ນຫັ້ນນະພີ່ນ້ອງເອີຍ. ສາມາດຕິດຕໍ່ໄດ້ເດີພີ່ນ້ອງ ທາງບ່າວທິດເນາະ ໂທມາ ຫຼື ຄອມເມັນມາກໍໄດ້ພີ່ນ້ອງ. ຄັນບໍ່ມີເຟສມີລາຍ ກໍບ່າວທິດຊິສົ່ງເຟສໃຫ້ທາງຄອມເມັນເນາະທ່ານຜູ້ຊົມ. ຄັນໃຜຢາກຊ່ວຍເພິ່ນວ່າຊັ້ນຊະ ບໍ່ເຖິງຂັ້ນວ່າຊິຊ່ວຍຫຼາຍບາດດຽວດອກພີ່ນ້ອງ. ເດືອນນີ້ ຫຼືວ່າອາທິດນີ້ ມື້ນີ້ ປີນີ້ ໄດ້ໄມ້ເສັ້ນ ປີໜ້າໄດ້ແປ້ນປູ ປີໜ້າໄດ້ຝາແອ້ມ ປີໜ້າໄດ້ສັງກະສີ ແລະເພິ່ນຊິເຮັດເອງພີ່ນ້ອງ ເພາະວ່າເສົາເຮົາມີແລ້ວ ຂອງເພິ່ນດຽວນີ້ເພິ່ນມີແລ້ວຫົກເສົາເດີທ່ານຜູ້ຊົມເດີເນາະ. ຖ້າມີໃຜຊ່ວຍເຫຼືອເພິ່ນຫັ້ນນະພີ່ນ້ອງ ບ່າວທິດກໍຈະເອົາເງິນໂຕນັ້ນໄປຖ່າຍຄລິບໃຫ້ເບິ່ງວ່າຊື້ແບບໃດແບບໃດ ທຸກຂັ້ນຕອນ ຈະບໍ່ໄດ້ເອົາເງິນຂອງເພິ່ນດອກພີ່ນ້ອງເອີຍ. ເຮົາຢາກໃຫ້ເພິ່ນໄດ້ນະທ່ານຜູ້ຊົມ. ນີ້ ເທົ່າທີ່ເຫັນພີ່ນ້ອງ ເຮືອນກໍປວກກິນແດ່. ໂອເຄ ດຽວລໍຖ້າເພິ່ນກ່ອນທ່ານຜູ້ຊົມເອີຍ ບັດນີ້. ພີ່ນ້ອງເອີຍ ຖ້າຈົນຄ່ຳແລ້ວພີ່ນ້ອງ ຍັງບໍ່ເຫັນເພິ່ນມາຢູ່ທ່ານຜູ້ຊົມເອີຍເນາະ. ເພິ່ນຄືຊິມາຄ່ຳມາມືດແລ້ວມື້ນີ້ ບ່າວທິດຊິຂໍລາກັບກ່ອນລະທ່ານຜູ້ຊົມເອີຍ. ຄັນຊິປະເຄື່ອງໄວ້ໃຫ້ເພິ່ນກະຢ້ານເຄື່ອງມັນເສຍຫັ້ນນະພີ່ນ້ອງເອີຍເນາະ. ເອົາໄວ້ໂອກາດໜ້າມາແວ່ຫາເພິ່ນ ຈຶ່ງເອົາມາໃຫ້ເພິ່ນທີຫຼັງເດີທ່ານຜູ້ຊົມເດີ. ບ່າວທິດກະຊິປິດຄລິບສ່ຳນີ້ກ່ອນທ່ານຜູ້ຊົມ ເພາະວ່າລໍຖ້າແຕ່ເວັນໆ ພຸ້ນຍັງບໍ່ເຫັນເພິ່ນມາຢູ່ທ່ານຜູ້ຊົມເອີຍ. ກະຄືບ່າວທິດວ່າຫັ້ນແຫຼະພີ່ນ້ອງ ເພິ່ນຄືຊິໄປຫາຮັບຈ້າງຮັບບ່າຍເປັນກຳມະກອນ ເພື່ອຊິໄດ້ມາເນາະ. ກະຝາກເຖິງທາງ FC ເພິ່ນ ໃຜມີຈິດໃຈສັດທາຢາກຊ່ວຍເຫຼືອເພິ່ນກະຕິດຕໍ່ໄດ້ພີ່ນ້ອງ ເປັນເຂົ້າເປັນນ້ຳເດີທ່ານຜູ້ຊົມ. ຄັນວ່າບໍ່ໄດ້ອັນນັ້ນກະບໍ່ເປັນຫຍັງເດີທ່ານຜູ້ຊົມ ຝາກເປັນກຳລັງໃຈບ່າວທິດແດ່ເດີທ່ານຜູ້ຊົມເນາະ. ຂອບຄຸນຫຼາຍໆທຸກຄົນທີ່ເຂົ້າຮັບຊົມຄລິບເນາະ. ເອົາໄວ້ໂອກາດໜ້າຈະໄປຖ່າຍຜູ້ສາວ ຫຼື ວິຖີຊີວິດແຖວເຂດຊົນນະບົດ ໃຫ້ທ່ານຜູ້ຊົມຮັບຊົມນຳກັນເດີທ່ານຜູ້ຊົມເດີ. ບ່າວທິດຊິຂໍປິດຄລິບສ່ຳນີ້ກ່ອນເນາະ. ສະບາຍດີທ່ານຜູ້ຊົມ ບາຍບາຍ.